ສະບາຍດີພີ່ນ້ອງ ແລະ ໝູ່ເພື່ອນສູ່ຄູ່ສູ່ຄົນ. ລິຕ້າ ແລະ ຄອບຄົວກໍຢູ່ທີ່ບ້ານອິນເດຍແດງ ແລະ ສຳລັບມື້ນີ້ກໍມີບັນຍາກາດທີ່ດີ ແລະ ຮ້ອນເນາະ. ໝວດເຮົາທັງຄອບຄົວເນາະ ກໍຈະໄດ້ເກັບເຂົ້າຂອງ ແລະ ເກົ້າອີ້ເນາະ ເພື່ອທີ່ຈະໄປວ່າຍນ້ຳຢູ່ທີ່ທະເລສາບກາງພູເຂົານັ້ນເອງ. ໄດ້ອອກມາຢືນຢູ່ຂ້າງນອກ ແລະ ໜ້າບ້ານ ກໍໄດ້ສຳຜັດກັບບັນຍາກາດແດດຮ້ອນໆແບບນີ້ທຸກຄົນ ແສບຜິວໜັງຄັກເນາະ. ສຳລັບມື້ນີ້ນັ້ນເນາະ ບັນຍາກາດກໍຈະຢູ່ໃນປະມານ 30 ອົງສານັ້ນເອງ ແລະ ນີ້ກໍຈະເປັນຂ້າງໆເຮືອນທີ່ລິຕ້າ ແລະ ຄອບຄົວໄດ້ພັກອາໄສນັ້ນເອງເນາະ. ແລະ ຂ້າງຫຼັງເຮືອນເພິ່ນກຳລັງເຮັດເຮືອນຫຼັງໃໝ່ ເພື່ອທີ່ຈະໃຫ້ຄຸນຄູທີ່ໄດ້ເຂົ້າມາຢູ່ໃໝ່ໄດ້ພັກອາໄສນັ້ນເອງເນາະ. ຍ້ອນກັບໄປເມື່ອ 3 ອາທິດທີ່ແລ້ວເນາະ ລິຕ້າກໍໄດ້ເຫັນແຄ່ໂຄງຂອງເຮືອນນັ້ນເອງເນາະ. ພໍກັບມາອີກຄັ້ງໜຶ່ງເນາະ ເຫັນເພິ່ນໃສ່ຫຼັງຄາເຮືອນແລ້ວເນາະ ກໍໃກ້ຈະເສັດສິ້ນແລ້ວ ໃກ້ສົມບູນແບບແລ້ວເຮືອນຫຼັງນີ້ເນາະ. ຖ້າເສັດກໍແຮ່ງຈະງາມຄັກຫຼາຍ. ນີ້ກໍຈະເປັນບໍລິເວນໜ້າບ້ານຂອງໝວດເຮົາເນາະທຸກຄົນ. ຈະງຽບສະຫງົບຄັກຫຼາຍ ສ່ຳເມືອງລ້າງເລີຍ. ສຳລັບຜູ້ຄົນອິນເດຍແດງໃນເມືອງນີ້ເນາະ ເຂົາກໍບໍ່ນິຍົມອອກມາຂ້າງນອກກັນເນາະ. ຈະເປັນໜ້າໜາວ ຈະເປັນຝົນຕົກ ແດດຮ້ອນ ບັນຍາກາດດີປານໃດ ເຂົາກໍບໍ່ອອກມານັ້ນເອງເນາະ. ເຂົາກໍຈະຢູ່ເຮືອນໃຜເຮືອນມັນນັ້ນເອງ. ງຽບສະຫງົບຄັກຫຼາຍ. ແລະ ສຳລັບເຮືອນທີ່ມີລົດຈອດສາມສີ່ຄັນນັ້ນ ກໍຈະເປັນເຮືອນຂອງ ຜອ. ນີ້ກໍຈະເປັນໜ້າບ້ານຂອງຄຸນຄູທີ່ໝວດເຮົາໄດ້ພັກອາໄສນັ້ນເອງ. ຜູ້ຊາຍຂອງເຮົາເພິ່ນກໍໄດ້ຂົນເກົ້າອີ້ ແລະ ອາຫານການກິນທີ່ໝວດເຮົາຈະເອົາໄປກິນທີ່ທະເລສາບນັ້ນ ກໍມີຫຍັງແດ່ ມາເບິ່ງກັນເລີຍ. ມີໄສ້ກອກ ມີຂະໜົມປັງ ແອັບເປິ້ນ ເປັບຊີເນາະທຸກຄົນ. ຂາດໄປກໍຄືຢ່າງໜຶ່ງເນາະ ໝວດເຮົາຕ້ອງໄປຊື້ນັ້ນເອງ. ອາກາດຮ້ອນໆແບບນີ້ຕ້ອງມີເບຍເຢັນໆເນາະທຸກຄົນ. ແລະ ກ່ອນໄປຊື້ເບຍເນາະ ກໍຈະພາຊົມຖະໜົນຫົນທາງ ແລະ ເຮືອນຄົນໃນອິນເດຍແດງນີ້ເນາະ ວ່າເປັນຈັ່ງໃດ ແລະ ແບບໃດແນວໃດ ອີ່ຫຍັງປະມານນີ້ເນາະ. ໃນເຮືອນແຕ່ລະຫຼັງ ແຕ່ລະຄົນເຂົາກໍຈະມີລົດໄດ້ຫຼາຍຄັນເລີຍ ໄດ້ບໍ່ຕ່ຳກວ່າ 10 ຄັນເລີຍ. ບັນຍາກາດໃນໝູ່ບ້ານຂອງເຂົາ ແລະ ໃນເມືອງຂອງເຂົານີ້ເນາະ ກໍຈະງຽບສະຫງົບຫຼາຍ ບໍ່ມີຮອດຜູ້ຄົນນັ້ນເອງ. ສິ່ງທີ່ເຫັນຫຼາຍທີ່ສຸດກວ່າຄົນເນາະ ກໍຈະມີງົວມີມ້ານັ້ນເອງເນາະ ທີ່ອອກມາບ່ອຍ ອອກມາຫາຢູ່ຫາກິນນັ້ນເອງເນາະທຸກຄົນ. ແຕ່ສຳລັບຄົນໃນໝູ່ບ້ານນີ້ເນາະ ໃນເມືອງອິນເດຍແດງນີ້ເນາະ ບໍ່ມີຮອດຄົນອອກມາຍ່າງຫຼິ້ນເລີຍ. ຈັກເຂົາໄປໃສກັນເບິດເນາະ ລິຕ້າກໍຂ້ອງໃຈຄືກັນ ເຂົາຢູ່ແຕ່ໃນເຮືອນ ເຂົາບໍ່ເບື່ອບໍ ຄິດແບບນີ້ເນາະ. ເດັກນ້ອຍກໍບໍ່ອອກມາຫຼິ້ນ ບໍ່ມາປັ່ນຈັກກະຍານເລີຍເນາະ. ຖ້າເປັນໃນເມືອງບັນຍາກາດດີໆແບບນີ້ເນາະ ເຂົາກໍຈະບໍ່ພາດ ເຂົາກໍຈະອອກມາປັ່ນຈັກກະຍານ ອອກມາຫຼິ້ນຂ້າງນອກແບບນີ້ເນາະ. ນານທີ່ຈະໄດ້ສຳຜັດກັບບັນຍາກາດຮ້ອນໆ ອີ່ຫຍັງແບບນີ້ເນາະ ເພາະວ່າສ່ວນມາກກໍມີແຕ່ແບບໜ້າໜາວ ແບບ 4-5 ເດືອນ 6 ເດືອນ ອີ່ຫຍັງແບບນີ້ເນາະ. ວ້າວ ແລະແລ້ວເຮົາກໍເຈີມ້າແລ້ວເນາະທຸກຄົນ. ລິຕ້າ ແລະ ຄອບຄົວເນາະ ກໍໄດ້ຂັບລົດອອກມາຈາກເມືອງອິນເດຍແດງປະມານ 30 ນາທີແລ້ວເນາະທຸກຄົນ. ກໍຈະມີອີກເມືອງນ້ອຍໆເມືອງໜຶ່ງເນາະ ເຂົາກໍຈະຢູ່ແບບກະຈາຍກະຈາຍກັນໄປເນາະ ແຕ່ເປັນເຊື້ອສາຍອິນເດຍແດງຄືກັນ ເປັນເຊື້ອສາຍອິນເດຍແດງຄືກັນ ແຕ່ຈະຢູ່ຄົນລະກຸ່ມກັນເນາະ. ສຳລັບກຸ່ມທີ່ສາມີຂອງລິຕ້າເພິ່ນໄດ້ເຮັດງານນັ້ນເນາະ ທີ່ໝວດເຮົາຢູ່ນັ້ນ ກໍຈະບໍ່ຖືກກັນກັບກຸ່ມນີ້ເນາະທຸກຄົນ. ເຂົາກໍຈະມີບັນຫາທະເລາະກັນອີ່ຫຍັງປະມານນີ້ເນາະ ກໍຍາວນານເລີຍເນາະ ຫຼາຍປີເລີຍທີ່ເຂົາແບບທະເລາະກັນ. ຂັບລົດມາໄດ້ສັກພັກໜຶ່ງເນາະ ແລະແລ້ວໝວດເຮົາກໍມາຮອດຮ້ານຄ້າແລ້ວ ກໍເຂົ້າກັນໄປເລີຍ. ເຂົ້າມາຮອດຮ້ານຄ້າປຸບ ພີ່ວິລລຽມກັບນ້ອງວິນສະຕັນກໍບໍ່ພາດເນາະ ໄອສະຄຣີມນັ້ນເອງ. ພວກເພິ່ນກໍພາກັນຍິ້ມຫວານເລີຍເນາະ ໄດ້ໄອສະຄຣີມ. ສຳລັບຮ້ານຄ້າຫວ່າງນີ້ເນາະ ກໍຈະຄ້າຍໆກັນກັບຮ້ານຂາຍຂອງຊຳອີ່ຫຍັງປະມານນີ້ເນາະ ມີຄົບທຸກຢ່າງເລີຍ ມີເຂົ້າຕົ້ມເຂົ້າໜົມ ມີເຄື່ອງໃຊ້ໃນເຮືອນຄົວ ມີຄົບເບິດເລີຍເນາະ. ພໍລິຕ້າ ແລະ ຄອບຄົວໄດ້ເລືອກຊື້ຂອງເສັດເປັນທີ່ຮຽບຮ້ອຍແລ້ວ ໝວດເຮົາກໍຈະເອົາມາເກັບໄວ້ໃນລົດ ແລະ ເດີນທາງເພື່ອທີ່ຈະໄປທະເລສາບນັ້ນເອງເນາະ. ທະເລສາບທີ່ໝວດເຮົາຈະໄປນັ້ນ ກໍຈະຢູ່ໃນໝູ່ບ້ານ ຫຼື ເມືອງອິນເດຍແດງທີ່ໝວດເຮົາໄດ້ອາໄສຢູ່ນັ້ນເອງເນາະ ເພາະວ່າຈະຢູ່ບົນຍອດເຂົາທາງພຸ້ນເລີຍ ຕ້ອງຍ້ອນກັບໄປຄືເກົ່າເນາະທຸກຄົນ. ຍ້ອນກັບໄປກັບມານີ້ເນາະ ກໍຈະປະມານ 1 ຊົ່ວໂມງແລ້ວ ແລະ ຂັບລົດຂຶ້ນໄປຍອດບົນພູເຂົາອີກ ກໍໃຊ້ເວລາປະມານ 40 ນາທີ. ທີ່ສຸດກໍມາຮອດທະເລສາບກາງພູເຂົາແລ້ວທຸກຄົນ. ນີ້ກໍຈະເປັນບັນຍາກາດເນາະ ຈະມີຄົນມາແຄມປິງເນາະ ມານອນຫວ່າງນີ້ເນາະ ເປັນໂດຍລອບໆ. ອັນນີ້ຈະເປັນແບບທະເລສາບກາງພູເຂົາເນາະ ເຮົາກໍໄດ້ກໍ່ໄຟໄວ້ເນາະ ເພື່ອໄລ່ມະແລງເນາະ ມະແລງມັນຫຼາຍໂພດ. ຜູ້ບ່າວສ່ຳນ້ອຍໃສ່ຊຸດວ່າຍນ້ຳມາ ແຕ່ບໍ່ວ່າຍນ້ຳ. ຊິພາໄປເບິ່ງທະເລສາບກັບຜີເສື້ອເນາະ. ລົມແຮງເດ້ຢູ່ກາງ ລົມແຮງໆ ແຕ່ບັນຍາກາດກໍເລີ່ມເຢັນແລ້ວ. ກ່ອນ ອນນີ້ ຕອນທີ່ຈະມາເນາະ ແບບມັນຮ້ອນໆ. ໂອ້ ຜີເສື້ອຕົວໃຫຍ່ໆເລີຍ ເຫັນບໍ່ນີ້. ຜີເສື້ອຕົວໃຫຍ່ໆເລີຍ. ເນ່ຍໆ ມາອີກແລ້ວ. ມີໂຕອັນນີ້ນຳ ໃຫ້ເບິ່ງໂຕອັນນີ້ ແມ່ນ້ອຍ ເຫັນບໍ່? ໂຕຫຍັງ ຈຳຊື່ເຂົາບໍ່ໄດ້ເນາະ ຄັນເປັນບ້ານເຮົາຈະເອີ້ນໂຕນີ້. ທະເລສາບກາງພູເຂົາ ຂຶ້ນມາຈົນບອດ ຈົນສຸດຍອດພູເຂົາທີ່ສູງທີ່ສຸດແລ້ວເນາະ. ແລະນີ້ເນາະ ເຂົາຈຶ່ງວ່າ ເໜືອຟ້າຍັງມີຟ້າ ອັນນີ້ກໍເໜືອພູເຂົາຍັງມີພູເຂົາເນາະ. ທີ່ວ່າຂຶ້ນມາສູງແລ້ວກໍຍັງມີຍອດຂອງສູງສຸດອີກເນາະ ຂອງພູເຂົາ. ມາລຽມບໍ່ໜາວບໍ່? ແຊ່ເປັນຕາເຢັນແທ້ຫວາ. ລະວັງນຳເດີ ຢ່າອອກໄປເລິກເດີ ຢ່າອອກໄປເລິກເດີ. ມິມ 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 ມາແລ້ວ ແລ່ນມາແລ້ວ. ຊິໄປວ່າຍນ້ຳບໍ່? ຊວນກັນລົງນ້ຳແລ້ວ. ຈະໃຫ້ນ້ອງຂຶ້ນເຮືອແລ້ວບາດນີ້ ນ້ອງບໍ່ກ້າລົງ. ຄືຫຍັງ? ນ້ອງບໍ່ກ້າລົງ ນ້ອງເຫັນອັນນ້ອງຢ້ານເນາະ. ເອີ ນັ່ງລົງແລ້ວ. ລົມມັນແຮງເນາະ ມັນບິນບໍ່ໄດ້ ມັນກໍມາຫຼົບ ມັນຫຼົບລົມຢູ່ນີ້ ໂຕນີ້ນະ ລົມແຮງໆ ລາກນ້ອງໄປນະ. ອັນນີ້ກໍຈະເປັນບັນຍາກາດຄອບຄົວເຮົາເນາະທຸກຄົນ ທີ່ມາອິນເດຍແດງ. ມີດອກຟັນສິງໂຕ ໃຫ້ຟັງສຽງຄື້ນກັບສຽງລົມເນາະທຸກຄົນ. ຍ່າງເບິ່ງທາງລົງຫວ່າງນີ້ເນາະ. ວ້າວ ທາງລົງຫວ່າງນີ້ຈະດີກວ່າບ່ອນທີ່ໝວດເຮົາຈອດລົດເນາະທຸກຄົນ. ຫວ່າງນີ້ມັນກໍຈະມີອັນນີ້ກວ່າ ມີແບບບໍ່ມີຫີນອີ່ຫຍັງປະມານນີ້ເນາະ. ໃຫ້ລົງຫຼິ້ນແບບສະບາຍໆເລີຍນີ້ ນີ້ ແຖມມີຮົ່ມນຳ. ສວຍງາມ ອະລັງການຕາ ບັນຍາກາດດີໆ. ໂອ້ ຄືແບກອັນໃຫຍ່ມາແທ້ ຫົວໜ້າ. The fire going. Yeah. ຊິຍ່າງຫຍັງອັນນີ້? ຍ່າງໄສ້ກອກ. ຍ່າງໄສ້ກອກ. ກໍ່ໄຟສຸມໄຟບັກຫຼາຍ ປານຊິຍ່າງແພະເບາະ ປານຈະຍ່າງກວາງ. ຍ່າງໄສ້ກອກເລັກໆ ບໍ່ໄດ້ຍ່າງສັດເປັນຕົວໃຫຍ່ໆເນາະ. ໄລ່ຍຸງ. ໄລ່ຍຸງ ໂອເຄ ໄລ່ຍຸງ. ບາຍ ນັ່ງເບິ່ງລູກໆຫຼິ້ນ. ເພິ່ນມັກຄັກໄດ໋ ບັນຍາກາດທຳມະຊາດແບບນີ້ນະ. ນ້ອງວິນສຕັນຢືນເບິ່ງພໍ່ຟັນຟືນ ມັກຄັກໄດ໋ ອັນນັ້ນກໍໄດ້. ເຫັນພໍ່ຟັນຟືນຂາດໄດ້ ເພິ່ນກໍຈະຕົບມືໃຫ້ເນາະທຸກຄົນ. ນັ້ນ ວ້າ ເພິ່ນວ່າ ເວລາພໍ່ແບບຕັດຂາດ ເພິ່ນກໍ ໂອ້ ດີໃຈເນາະ ເພິ່ນຈະເຂົ້າໄປຫຍິບມາກໍ່ໄຟນັ້ນເອງ. ໃສ່ຊອດໝູ ຢຳຢຳມີ. ເຖິງເວລາຍ່າງໄສ້ກອກແລ້ວຄັບທ່ານ. ຈະກັບແລ້ວເນາະ ຕອນຈະກັບແລ້ວເນາະ ພາກັນຈູດບັ້ງໄຟທີ່ຊື້ມາຈາກຮ້ານທີ່ໄປຊື້ເບຍເນາະ. ໂອ້ my Quick, quick. Move back more. Wow, okay, that was different than I thought. ໄດ້ຫຼິ້ນນ້ຳເສັດເປັນທີ່ຮຽບຮ້ອຍແລ້ວ ແລະ ນີ້ກໍຈະເປັນບັນຍາກາດຕອນກັບຂອງໝວດເຮົາເນາະທຸກຄົນ. ແສງພະອາທິດສ່ອງລົງມາໃສ່ພູເຂົາ ງາມໆ ບັນຍາກາດດີໆ ຄິດຢາກຈະຢຸດເວລາເຫັນບັນຍາກາດງາມໆນີ້ໄວ້ດົນໆເນາະທຸກຄົນ. ເຫັນວິວພູເຂົາ ວິວຍອດເຂົາ. ສຳລັບເມືອງອິນເດຍແດງຫວ່າງນີ້ນັ້ນ ທີ່ລິຕ້າມັກທີ່ສຸດກໍຄືວິວ ແລະ ບັນຍາກາດຂອງພູເຂົາ ງາມໆ ແບບນີ້ເລີຍ. ແລະ ສຳລັບເວລານີ້ເນາະ ກໍຈະຢູ່ໃນປະມານເກືອບ 2 ທຸ່ມແລ້ວເນາະ. ເຂົ້າໜ້າຮ້ອນແບບນີ້ແລ້ວເນາະ ບັນຍາກາດຂອງເຂົາກໍຈະຄ່ຳຊ້າແດ່ ພະອາທິດຕົກກໍປະມານ 4 ທຸ່ມເລີຍທຸກຄົນ. ຍາມມື້ເຊົ້າເນາະ ກໍຈະແຈ້ງໄວໆ ປະມານຕີ 4 ພະອາທິດກໍເລີ່ມອອກແລ້ວ. ພໍລິຕ້າ ແລະ ຄອບຄົວໄດ້ຂັບລົດມາຮອດເຮືອນແລ້ວເນາະ ໝວດເຮົາກໍຈະພາກັນໄປທີ່ໂຮງຮຽນນັ້ນເອງເນາະ. ຕາມມາເບິ່ງກັນເລີຍເນາະ ວ່າໃນໂຮງຮຽນຂອງອິນເດຍແດງນັ້ນຈະເປັນຈັ່ງໃດ ແລະ ແບບໃດນັ້ນເອງ. ມາເບິ່ງກັນເລີຍ. ໂຮງຮຽນຂອງເຮົາໜ້າຢູ່ ຄຸນຄູໃຈດີທຸກຄົນ. ບັນຍາກາດລອບໆໂຮງຮຽນ. ອັນນີ້ຈະເປັນຍາມມື້ແລງເນາະ ປະມານເກືອບ 2 ທຸ່ມແລ້ວມັ້ງ. ຈະພາກັນມາເອົານ້ຳເນາະ ເພາະວ່າຢູ່ນີ້ມັນບໍ່ມີນ້ຳກິນເນາະ. ຖ້າເປັນໃນໂຮງຮຽນຈະເປັນນ້ຳທີ່ເຂົາແບບຊື້ມາຈາກຂ້າງນອກ ອີ່ຫຍັງປະມານນີ້ເນາະ. ກໍເລີຍຈະພາກັນມາເອົານ້ຳ ແລ້ວກໍມາອອກກຳລັງກາຍນຳ. ມາຢູ່ນີ້ຍາມໃດເປັນຫວັດຍາມນັ້ນທຸກຄົນ. ສຽງກໍແຫບໆໜ້ອຍ. ນີ້ ບັນຍາກາດລອບໆ. ສວນເດັກນ້ອຍຫຼິ້ນຢູ່ໂຮງຮຽນເນາະ. ມີລົມພັດ ຕົ້ນໄມ້ເຢັນສະບາຍ. ຈະພາກັນເຂົ້າໄປຂ້າງໃນ. ຈະເປັນຫ້ອງຮຽນອະນຸບານເນາະທຸກຄົນ. ອັນນີ້ກໍຈະມືດໆເລີຍເນາະ ເພາະບໍ່ໄດ້ເປີດໄຟ. ຫ້ອງຮຽນອະນຸບານ ມີຈັກກະຍານໃຫ້ເດັກນ້ອຍຂີ່ນຳ. ຂ້າງໃນໂຮງຮຽນກໍຈະຕົກແຕ່ງແບບນີ້ເນາະ. ສຳລັບຮູບພາບນີ້ເນາະ ເຂົາກໍຈະແຕ່ງໂດຍສະເພາະແບບວ່າກິດຈະກຳປະຈຳປະເພນີຂອງເຂົາ ເຂົາກໍຈະແຕ່ງໃສ່ໜ້າກາກແບບນີ້ເນາະ ແບບນີ້ເລີຍເນາະ. ອັນນີ້ແຫຼະ ນີ້ກໍຈະເປັນຊຸດປະຈຳຊາດຂອງເຂົາ ຊຸດປະຈຳຄົນພື້ນເມືອງ ຫຼື ຄົນອິນເດຍແດງເນາະ. ແລະ ນີ້ກໍຈະເປັນບັນຍາກາດຂ້າງໃນຫ້ອງໂຖງໃຫຍ່ເນາະ ບ່ອນໂຮງຮຽນ ແບບນີ້ເລີຍ ຂອງອິນເດຍແດງ. ອອກມາໜ້ອຍໜຶ່ງກໍຈະເປັນວາງຫຼິ້ນບັນເລບອນເນາະ ຫຼື ກິລາ. ເວລາຫິມະຕົກເຂົາກໍຈະມາຫຼິ້ນບອນ ຫຼິ້ນບັນເລບອນຢູ່ນີ້ນະ. ຈະຂຶ້ນໄປຂ້າງບົນໄປອອກກຳລັງກາຍ ວາງອອກກຳລັງກາຍ ໂຮງຮຽນອິນເດຍແດງ.